ສະບາຍດີພີ່ນ້ອງທີ່ຮັກແພງໃນອົງພະເຢຊູຄຣິດທຸກທ່ານ. ມື້ນີ້ເປັນໂອກາດດີທີ່ພວກເຮົາຈະໄດ້ມາຮຽນພະຄຳຂອງພະເຈົ້າຮ່ວມກັນ. ພວກເຮົາຮູ້ວ່າຊີວິດຂອງຄົນເຮົາຈະຕ້ອງເພິ່ງພະຄຸນຂອງພະເຈົ້າເນາະ, ເພາະວ່າເຮົາຊິອາໄສຕົວເຮົາເອງ, ເຮົາບໍ່ສາມາດທີ່ຈະເພິ່ງຕົວເອງໄດ້ທຸກຢ່າງ, ໂດຍສະເພາະແມ່ນເລື່ອງບາບບຸນຄຸນໂທດນີ້ ເຮົາເພິ່ງຕົວເອງບໍ່ໄດ້ດອກ. ເພາະຫຍັງ? ເພາະວ່າເຮົາເປັນຄົນບາບ, ເຮົາເຮັດຜິດບາບຢູ່ສະເໝີ, ເຮົາສ້າງບາບຢູ່ຕະຫຼອດເນາະ. ບາງເທື່ອເຮົາກໍຕົວະ, ບາງເທື່ອເຮົາກໍດ່າ, ບາງເທື່ອເຮົາກໍມີຈິດໃຈຂົມຂືນ, ເຮົາມີຈິດໃຈມາດຮ້າຍຕໍ່ຄົນອື່ນ, ເຮົາກໍມີຫຼາຍສິ່ງຫຼາຍຢ່າງທີ່ມັນເປັນການຜິດບາບຕໍ່ສາຍພະເນດຂອງພະເຈົ້າ. ເພາະສະນັ້ນ ເມື່ອເວລາເຮົາໄດ້ຍິນໄດ້ຟັງຂ່າວປະເສີດຂອງອົງພະເຢຊູຄຣິດແລ້ວ, ພວກເຮົາກໍມີຄວາມເຊື່ອ. ເມື່ອມີຄວາມເຊື່ອແລ້ວ ພວກເຮົາກໍມີຈຸດປະສົງວ່າຈະປ່ຽນແປງຊີວິດໃໝ່, ບໍ່ເອົາແບບເກົ່າ, ບໍ່ເອົາແບບເດີມ. ເພາະວ່າພະເຈົ້າກໍບອກໄວ້ໃນໜັງສືກິດຈະການບົດທີ 17 ຂໍ້ 30 31 ກໍບອກວ່າ ເມື່ອມະນຸດຍັງໂງ່ເຂົາ, ບໍ່ຮູ້ຈັກພະເຈົ້າ, ພະເຈົ້າກໍບໍ່ຖືໂທດ. ແຕ່ບັດນີ້ພະເຈົ້າສັ່ງໃຫ້ແກ່ມະນຸດທັງປວງທົ່ວທຸກບ່ອນໃຫ້ກັບໃຈເສຍໃໝ່, ໃຫ້ປ່ຽນແປງຊີວິດໃໝ່. ອັນເນີ້ຍເປັນສິ່ງທີ່ພະເຈົ້າຕ້ອງການໃຫ້ມະນຸດເຮົາທຸກຄົນ. ເຮົາມີຈຸດປະສົງທີ່ຈະປ່ຽນແປງຊີວິດທຸກໆວັນ, ແລ້ວພວກເຮົາກໍຍອມຮັບວ່າພະເຢຊູເປັນພະບຸດຂອງພະເຈົ້າ, ເປັນພະຜູ້ຊ່ວຍໃຫ້ລອດ. ຫຼັງຈາກນັ້ນພວກເຮົາກໍຮັບບັບຕິສະມາເພື່ອລົບລ້າງຄວາມຜິດບາບຂອງເຮົາ ຫຼືວ່າເພື່ອຄວາມຜິດບາບຂອງເຮົາຈະໄດ້ຮັບການໃຫ້ອະໄພ. ເມື່ອເຮົາເຮັດແບບນັ້ນແລ້ວ, ຊີວິດຄຣິສຕຽນກໍຍັງຕ້ອງດຳເນີນຕໍ່ໄປ, ບໍ່ແມ່ນວ່າໝົດພາລະແລ້ວເດ້. ເຮົາເປັນຄົນຊອບທຳຕໍ່ສາຍພະເນດຂອງພະເຈົ້າແລ້ວ, ແຕ່ຊີວິດຂອງພວກເຮົາກໍຍັງເຮັດຫຼາຍສິ່ງຫຼາຍຢ່າງທີ່ຜິດພາດຕໍ່ສາຍພະເນດຂອງພະເຈົ້າຢູ່. ເພາະສະນັ້ນ ອັກຄະສາວົກເປົາໂລໄດ້ຮັບການດົນໃຈຈາກພະເຈົ້າ, ຈຶ່ງໄດ້ຂຽນຈົດໝາຍສະບັບໜຶ່ງຂຶ້ນມາ, ໜັງສື 1 ຕີໂມທຽວ ບົດທີ 6 ຕັ້ງແຕ່ຂໍ້ທີ 9 ຈົນເຖິງຂໍ້ທີ 11 ໄດ້ເວົ້າເຖິງຊີວິດຄຣິສຕຽນຈະຕ້ອງດຳເນີນຕໍ່ໄປ. ໃນຂໍ້ນັ້ນໄດ້ບອກວ່າ ສ່ວນຄົນທີ່ຢາກລ່ຳລວຍກໍຕົກຢູ່ໃນການທົດລອງ, ເຂົາຈຶ່ງຖືກບ່ວງແຮ້ວຂອງບັນດາກິເລດຕັນຫາອັນໂງ່ງ່າວ ແລະ ເຮັດໃຫ້ມີຄວາມເຈັບປວດ, ຊຶ່ງຈ່ອງດຶງຄົນເຫຼົ່ານັ້ນລົງສູ່ຄວາມພິນາດຈິບຫາຍ. ເພາະວ່າການຮັກເງິນຄຳກໍເປັນມູນເຄົ້າຂອງຄວາມຊົ່ວທຸກຢ່າງ, ແລະ ເພາະຄວາມໂລບນີ້ແຫຼະ ຈຶ່ງຊັກຈູງຄົນທັງຫຼາຍໃຫ້ຫຼົງໄປຈາກຄວາມເຊື່ອ ແລະ ແທງຕົວຂອງຕົນເອງໃຫ້ຊອດດ້ວຍຄວາມເຈັບປວດ ແລະ ເຈັບແສບຫຼາຍປະການ. ອັກຄະສາວົກເປົາໂລໄດ້ເຕືອນພີ່ນ້ອງທີ່ເມືອງເອເຟໂຊ. ຄຣິສຕະຈັກທີ່ເມືອງເອເຟໂຊກໍເປັນພີ່ນ້ອງທີ່ໃນສະໄໝຍຸກທຳອິດ ທີ່ມີຊີວິດກໍບໍ່ແຕກຕ່າງຫຍັງຫຼາຍກັບຊີວິດຂອງພວກເຮົາທີ່ເປັນຄຣິສຕຽນໃນສະໄໝນີ້. ບາງເທື່ອເຮົາກໍມີຄວາມຜິດ, ບາງເທື່ອເຮົາກໍມີຄວາມຖືກ, ບາງເທື່ອຊີວິດຂອງເຮົາກໍລຸ່ມໆດອນໆ, ບາງເທື່ອກໍໄດ້ເປັນຄົນດີຊອບທຳ, ແຕ່ບາງເທື່ອເຮົາກໍຍັງກະທຳຄວາມຜິດພາດຢູ່. ເພາະສະນັ້ນ ຈົດໝາຍສະບັບນີ້ຈຶ່ງເປັນການເຕືອນພວກເຮົາໃນສະໄໝນີ້ນຳ ໃຫ້ລະເວັ້ນຈາກການຊົ່ວຮ້າຍຕ່າງໆ ຫຼືວ່າກິເລດຕັນຫາທີ່ເຮົາມີໃນໂລກນີ້. ການຮັກເງິນຄຳບໍ່ແມ່ນໝາຍຄວາມວ່າການໃຊ້ເງິນ ຫຼື ຫາເງິນເປັນການຮັກເງິນຄຳ. ການຮັກເງິນຄຳມີຫຼາຍຄົນທີ່ຍອມຖວາຍຊີວິດເພາະເງິນເພາະຄຳ, ຖິ້ມພະເຈົ້າກໍເອົາ, ຖິ້ມຄວາມເຊື່ອກໍເອົາ, ເຮັດຄວາມຊົ່ວກໍເອົາ. ອັນນີ້ຄືການຮັກເງິນຄຳ. ແຕ່ວ່າການສະແຫວງຫາເງິນທອງສິ່ງຂອງເພື່ອມາໃຊ້ສອຍໃນຊີວິດ ຫຼືວ່າຊ່ວຍເຫຼືອຄົນອື່ນທີ່ຍາກຈົນ, ອັນນັ້ນເປັນຈຸດປະສົງທີ່ພະເຈົ້າຕ້ອງການໃຫ້ຄົນຂອງພະອົງເຮັດຢູ່ແລ້ວ. ແຕ່ວ່າຢ່າໄປຖະຫຼຳມັນເລິກເກີນໄປ ຈົນວ່າເຮົາລືມທຸກສິ່ງທຸກຢ່າງ, ລືມຈິດວິນຍານ, ລືມຄວາມສຸກໃນຊີວິດຂອງເຮົາ. ຖ້າເຮົາເວັ້ນຈາກສິ່ງເຫຼົ່ານີ້ແລ້ວ, ພວກເຮົາຈະຕ້ອງສະແຫວງຫາ ຫຼື ການດຳເນີນຊີວິດອີກຕໍ່ໄປ. ການດຳເນີນຊີວິດຕໍ່ໄປນັ້ນ ພະເຈົ້າຕ້ອງການໃຫ້ດຳເນີນຊີວິດໂດຍການສະແຫວງຫາ ດັ່ງທີ່ພວກເຮົາຈະເວົ້າກັນຕໍ່ໄປນີ້. ແຕ່ເຈົ້າຜູ້ເປັນຄົນຂອງພະເຈົ້າ ຈົ່ງຫຼີກເວັ້ນຈາກສິ່ງເຫຼົ່ານີ້, ຄືສິ່ງທີ່ເຮົາເວົ້າມາເມື່ອກີ້ນີ້ທັງໝົດ, ແລ້ວຈົ່ງໃຫ້ໃຈຂອງເຈົ້າຈົດຈ່ອຢູ່ກັບຄວາມຊອບທຳ, ການນັບຖືພະເຈົ້າຢ່າງຖືກຕ້ອງ, ເຊື່ອ, ຄວາມຮັກ, ຄວາມໝັ່ນພຽນ ແລະ ຄວາມອ່ອນສຸພາບ. ເນ່ຍ ມີຫົກປະການທີ່ພະເຈົ້າຕ້ອງການໃຫ້ຄົນຂອງພະອົງ, ຫຼັງຈາກທີ່ເຮົາຮັບບັບຕິສມາແລ້ວ, ເປັນຄົນຊອບທຳຂອງພະເຈົ້າແລ້ວ, ເຮົາຈະຕ້ອງດຳເນີນຕໍ່ໄປ ຄືສະແຫວງຫາຄວາມຊອບທຳ, ສະແຫວງຫາການນັບຖືພະເຈົ້າຢ່າງຖືກຕ້ອງ. ເພາະວ່າການນັບຖືພະເຈົ້າມັນກໍມີຫຼາຍການນັບຖືເນາະ, ບາງເທື່ອກໍຖ້າໄມ່ມີການນັບຖືທີ່ຖືກຕ້ອງ, ມັນກໍມີການນັບຖືທີ່ຜິດຄືກັນ. ແລະ ໃຫ້ສະແຫວງຫາຄວາມເຊື່ອ, ດຳເນີນຊີວິດຢູ່ໃນຄວາມເຊື່ອ, ດຳເນີນຊີວິດຢູ່ໃນຄວາມຮັກ, ດຳເນີນຊີວິດຢູ່ໃນຄວາມອົດທົນ ແລະ ດຳເນີນຊີວິດຢູ່ໃນຄວາມສຸພາບອ່ອນຫວານ. ອັນເນີ້ຍເປັນສິ່ງທີ່ພະຄຳຂອງພະເຈົ້າເຕືອນຄົນໃນສະໄໝນັ້ນ ແລະ ເຕືອນເຮົາທີ່ເປັນຄົນຂອງພະເຈົ້າສະໄໝນີ້ນຳ. ເພາະສະນັ້ນໃນໜັງສືຢາໂກໂບ ບົດທີ 4 ຂໍ້ 7 ແລະ ຂໍ້ 8 ກໍໄດ້ບອກວ່າ, ດ້ວຍເຫດນັ້ນເຈົ້າທັງຫຼາຍຈົ່ງນ້ອມໃຈຍອມຟັງພະເຈົ້າ, ຈົ່ງຕໍ່ສູ້ກັບມານ ແລະ ມັນກໍຈະໜີຈາກເຈົ້າໄປ. ເຈົ້າທັງຫຼາຍຈົ່ງເຂົ້າໃກ້ພະເຈົ້າ, ແລ້ວພະເຈົ້າກໍຈະສະເດັດມາໃກ້ພວກທ່ານ. ແລະ ຈົ່ງຊຳລະມືໃຫ້ສະອາດ, ຄົນສອງໃຈເອີຍ, ຈົ່ງຊຳລະໃຈຂອງຕົນໃຫ້ບໍລິສຸດ. ເນ່ຍ ໃຫ້ເຮົາຊຳລະມືໃຫ້ສະອາດ ກໍໝາຍຄວາມວ່າໃຫ້ເຮົາຊຳລະຄວາມບາບຄວາມຜິດ ຫຼາຍສິ່ງຫຼາຍຢ່າງທີ່ພວກເຮົາມີ ພວກເຮົາເຮັດຜິດພາດຢູ່ເລື້ອຍໆເນ່ຍ ໃຫ້ຊຳລະອອກ ໃຫ້ມັນຂາວສະອາດ. ອັນນີ້ໝາຍຄວາມວ່າຊີວິດຂອງຄຣິສຕຽນບໍ່ແມ່ນວ່າເຊື່ອຢ່າງດຽວແລ້ວກໍລອດແລ້ວ ສະບາຍແລ້ວ ເຮັດຫຍັງກໍໄດ້ ບໍ່ແມ່ນເດ້ພີ່ນ້ອງເອີຍ. ເຮົາຈຳເປັນຈະຕ້ອງໄດ້ດຳເນີນຊີວິດຢູ່ໃນຄວາມຊອບທຳ, ດຳເນີນຊີວິດຢູ່ໃນຄວາມນັບຖືພະເຈົ້າຢ່າງຖືກຕ້ອງ, ດຳເນີນຊີວິດຢູ່ໃນຄວາມເຊື່ອ, ດຳເນີນຊີວິດຢູ່ໃນຄວາມຮັກ, ດຳເນີນຊີວິດຢູ່ໃນຄວາມອົດທົນ ແລະ ເປັນຄົນທີ່ອ່ອນສຸພາບ. ເນ່ຍ ເຮົາຈະຕ້ອງດຳເນີນຊີວິດແບບນີ້ຕໍ່ໄປ. ມື້ນີ້ພວກເຮົາຈະມາເວົ້າເຖິງການດຳເນີນຊີວິດໃນທາງຊອບທຳ. ຄວາມຈິງແລ້ວທາງຊອບທຳນີ້ ຄົນທຸກຊາດທຸກພາສາກໍຕ້ອງການຢາກເປັນຄົນຊອບທຳ. ທຸກໆສາສະໜາໃນໂລກນີ້ທີ່ພະຍາຍາມຂົນຂວາຍເຄັ່ງຄັດໃນການນັບຖືສາສະໜາ ກໍເພາະວ່າຢາກເປັນຄົນຊອບທຳ. ຄວາມຊອບທຳຈຶ່ງມີລາຄາແພງສຳລັບຊີວິດຂອງມະນຸດທີ່ທຸກຄົນໄຂວ່ຄວ້າຫາ. ແຕ່ວ່າຫຼາຍຄົນໃນໂລກນີ້ທີ່ສະແຫວງຫາຄວາມຊອບທຳ ຫຼື ຕັ້ງຄວາມຊອບທຳເອົາເອງ, ມັນຈຶ່ງມີບັນຫາ. ບາງຄົນກໍບອກ ຂ້ອຍເຮັດແບບນີ້ນະຖືກຕ້ອງແລ້ວ ດີກວ່າທີ່ເຈົ້າເຮັດ. ບາງຄົນກໍບອກ ໂອ້ ຂ້ອຍເຮັດແນວນີ້ນີ້ຖືກຕ້ອງກວ່າຂອງເຈົ້າເຮັດ. ເພາະຫຍັງ? ເພາະວ່າຄວາມຊອບທຳນີ້ ເຮົາບໍ່ສາມາດທີ່ຈະຕັ້ງຂຶ້ນເອົາເອງໄດ້. ຄວາມຊອບທຳຈະຕ້ອງມາຈາກພະເຈົ້າ, ເພາະວ່າພະເຈົ້າເປັນຜູ້ຊອບທຳ ແລະ ພະອົງໄດ້ຊົງວາງຄວາມຊອບທຳນີ້ມາໃຫ້ກັບມະນຸດ. ຄວາມຊອບທຳເປັນຂອງພະເຈົ້າ, ເຮົາຈະຕັ້ງເອົາເອງບໍ່ໄດ້. ເຮົາຈະຕັ້ງເອົາເອງ ແລະ ສະແຫວງຫາເອົາເອງບໍ່ໄດ້. ເຮົາຈະຕ້ອງສະແຫວງຫານ້ຳພະໄທຂອງພະເຈົ້າ ຈຶ່ງເປັນທາງຊອບທຳ. ມະນຸດປະພຶດຕາມຄວາມຊອບທຳຂອງຕົວເອງທີ່ຕັ້ງຂຶ້ນ, ແຕ່ມະນຸດຕັ້ງເອົາເອງ ມັນກໍເປັນມາດຕະຖານທີ່ບໍ່ຖືກ. ເພາະຫຍັງ? ເພາະວ່າຄວາມຊອບທຳມັນບໍ່ແມ່ນຂອງເຮົາເດ້, ຄວາມຊອບທຳມັນເປັນຂອງພະເຈົ້າ. ພວກເຮົາຈະຕ້ອງຕັ້ງຄວາມຊອບທຳໂດຍການຕິດຕາມພະເຈົ້າ, ໂດຍການຟັງຄວາມຄິດເຫັນຈາກພະເຈົ້າວ່າ ຄວາມຊອບທຳທີ່ພະອົງຕ້ອງການຈາກມະນຸດນັ້ນຄືອັນໃດ. ໃນໜັງສືໂຣມບົດທີ 10 ຂໍ້ 3 ເພາະພວກເຂົາບໍ່ໄດ້ຮູ້ຈັກຄວາມຊອບທຳ. ມະນຸດໃນໂລກນີ້ບໍ່ຮູ້ຈັກຄວາມຊອບທຳ ຊຶ່ງມາຈາກພະເຈົ້າປະທານໃຫ້, ຄືຕັ້ງຄວາມຊອບທຳເອົາເອງ, ຄິດວ່າອັນເນີ້ຍເປັນສິ່ງທີ່ຊອບທຳແລ້ວ, ເປັນສິ່ງທີ່ຖືກຕ້ອງແລ້ວ, ມັນຈຶ່ງມີບັນຫາ, ຈຶ່ງມີການທະເລາະເບາະແວ້ງກັນ, ຈຶ່ງມີການທີ່ຄິດວ່າຕົວເອງກໍຖືກ, ຜູ້ນັ້ນກໍບອກວ່າ ຂ້ອຍຖືກກວ່າເຈົ້າ, ຄົນນີ້ກໍບອກ ຂ້ອຍເນີ້ຍຖືກກວ່າເຈົ້າ. ສະແດງວ່າຄວາມເວົ້າ ຫຼື ຄວາມຄິດເຫັນຂອງຕົວເອງເນີ້ຍ ມັນຖືກກວ່າຂອງຄົນອື່ນ, ມັນຈຶ່ງມີບັນຫາກັນ, ລົບລາຂ້າຟັນກັນທຸກມື້ນີ້ ກໍຍ້ອນອັນນີ້ແຫຼະ, ຍ້ອນວ່າເຮົາບໍ່ໄດ້ຕັ້ງຄວາມຊອບທຳໃສ່ພະເຈົ້າ, ແຕ່ເຮົາຕັ້ງ ຄວາມຊອບທຳເອົາເອງ. ຂ້ອຍກໍວ່າຂ້ອຍຊອບທຳແລ້ວ ດີແລ້ວ ຂ້ອຍເຮັດຖືກແລ້ວ, ເຈົ້າກໍວ່າເຈົ້າຊອບທຳແລ້ວ ເຈົ້າດີແລ້ວ ເຈົ້າເຮັດຖືກແລ້ວ. ເນຍ ມັນກໍເລີຍມີບັນຫາກັນ, ຄວາມຊອບທຳຂອງມະນຸດມັນກໍເລີຍຂັດແຍ່ງກັນ. ແຕ່ພະເຈົ້າບອກວ່າຈັ່ງໃດ? ມະນຸດພະຍາຍາມຕັ້ງຄວາມຊອບທຳເອົາເອງແທນ, ພວກເຂົາຈຶ່ງບໍ່ຍອມຢູ່ໃຕ້ຄວາມຊອບທຳຂອງທີ່ມາຈາກພະເຈົ້າ. ສະແດງວ່າມະນຸດເນຍບໍ່ຍອມທີ່ຈະຢູ່ໃຕ້ຄວາມຊອບທຳທີ່ມາຈາກພະເຈົ້າ, ແຕ່ຖ້າມະນຸດທຸກຄົນຍອມຢູ່ໃຕ້ຄວາມຊອບທຳທີ່ມາຈາກພະເຈົ້າ, ມັນກໍບໍ່ມີບັນຫາ, ເພາະວ່າຄວາມຊອບທຳນັ້ນມັນມີອັນດຽວ ມາຈາກພະເຈົ້າ. ດັ່ງນັ້ນ ຖ້າເຮົາຢາກເປັນຄົນຊອບທຳທີ່ຖືກຕ້ອງ, ເຮົາກໍຈະຕ້ອງດຳເນີນຊີວິດຕາມພະຄຳຂອງພະເຈົ້າ, ບໍ່ແມ່ນທາງຂອງເຮົາເອງ, ເພາະວ່າທາງຂອງມະນຸດນັ້ນເປັນຄົນບາບ, ເປັນຄົນເຮັດບາບຢູ່ຕະຫຼອດ. ໃນໜັງສືໂຣມບົດທີ 3 ຂໍ້ 23 ພະຄຳຂອງພະເຈົ້າບອກວ່າ, ດ້ວຍວ່າທຸກຄົນໄດ້ເຮັດບາບ ແລະ ຂາດຈາກພະລັດສະໝີຂອງພະເຈົ້າ. ສະແດງວ່າທຸກຄົນໃນໂລກນີ້ໄດ້ເຮັດບາບ ແລະ ຂາດຈາກພະລັດສະໝີຂອງພະເຈົ້າ. ແຕ່ບໍ່ແມ່ນໝາຍຄວາມວ່າມະນຸດທຸກຄົນນີ້ເປັນຄົນບາບ ເພາະວ່າປູ່ຍ່າຕາຍາຍເຮັດບາບເດ້. ບໍ່ແມ່ນວ່າສາຍເລືອດຂອງປູ່ຍ່າຕາຍາຍທີ່ເຮັດບາບນັ້ນລາມມາເຖິງພວກເຮົາທຸກຄົນ ກໍເລີຍເປັນຄົນບາບ, ແມ່ນວ່າບໍ່ໄດ້ເຮັດກໍຍັງບາບ, ບໍ່ແມ່ນແບບນັ້ນພີ່ນ້ອງ. ຄວາມບາບນີ້ຄືວ່າ ເປັນຫຍັງມະນຸດທຸກຄົນຈຶ່ງເປັນຄົນບາບ? ເພາະວ່າພວກເຮົາຮຽນແບບຈາກການເຮັດບາບຂອງພໍ່ຂອງແມ່ຂອງປູ່ຍ່າຕາຍາຍ ທີ່ພາເຮັດ ແລ້ວພວກເຮົາກໍມາເຮັດ. ແຕ່ຖ້າເຮົາບໍ່ໄດ້ເຮັດຕາມເນຍ ພວກເຮົາກໍບໍ່ໄດ້ເປັນຄົນບາບດອກ. ເພາະວ່າໃນໜັງສືເອເຊກຽນບົດທີ 18 ຂໍ້ 4 ແລະ ຂໍ້ 20 ກໍໄດ້ບອກວ່າ ຊີວິດແຕ່ລະຄົນຂຶ້ນຢູ່ກັບເຮົາ. ບຸກຄົນໃດທີ່ເຮັດບາບ, ບຸກຄົນນັ້ນແຫຼະທີ່ສົມຄວນຈະຕ້ອງຕາຍ. ຜູ້ທີ່ເຮັດບາບຄືຜູ້ທີ່ຈະຕ້ອງຕາຍນະ, ມັນບໍ່ໄດ້ກ່ຽວກັນເດ້. ຜູ້ໃດເຮັດ ຜູ້ນັ້ນຈະຕ້ອງຕາຍໃນຄວາມບາບ. ລູກຊາຍບໍ່ຕ້ອງຮັບໂທດກຳເພາະພໍ່ຂອງຕົນເຮັດບາບ, ຫຼື ພໍ່ກໍບໍ່ຕ້ອງຮັບໂທດກຳເພາະລູກຂອງຕົນເຮັດບາບ. ຄວາມຊອບທຳຈະໄດ້ຮັບບຳເໜັດສຳລັບການດີທີ່ຕົນໄດ້ເຮັດ, ແລະ ຄົນຊົ່ວກໍຈະໄດ້ຮັບໂທດກຳສຳລັບການຊົ່ວຂອງຕົນໄດ້ເຮັດ. ສະແດງວ່າຂອງໃຜຂອງມັນເດ້ ເລື່ອງບາບເລື່ອງກຳເນຍ. ຜູ້ນີ້ເຮັດບຸນເຮັດຄວາມຊອບທຳແລ້ວ ຜູ້ນັ້ນກໍຈະໄດ້ຮັບຄວາມຊອບທຳ, ບໍ່ແມ່ນ. ມັນກໍເປັນຂອງໃຜຂອງມັນ ຊີວິດຂອງຄົນເຮົາ. ແຕ່ວ່າເປັນຫຍັງມະນຸດຈຶ່ງເປັນຄົນບາບທຸກຄົນ? ເພາະພວກເຮົາຮຽນເຮັດບາບຈາກປູ່ຍ່າຕາຍາຍຂອງພວກເຮົາ. ເພິ່ນເຫັນເພິ່ນເຮັດ ເຮົາກໍເຮັດ, ເພິ່ນເຫັນເພິ່ນປ້ອຍ ເຮົາກໍປ້ອຍ, ເຫັນເພິ່ນດ່າ ເຮົາກໍດ່າ, ເຫັນເພິ່ນຕົວະ ເຮົາກໍຕົວະ, ເຫັນເພິ່ນລັກ ເຮົາກໍລັກ. ນີ້ແຫຼະຄືການຮຽນເຮັດບາບຈາກກັນແລະກັນ. ເພາະສະນັ້ນມະນຸດທຸກຄົນຈຶ່ງກາຍເປັນຄົນບາບເນາະ. ໃນໜັງສືໂຣມບົດທີ 1 ຂໍ້ 6 ບອກວ່າ ເພາະວ່າເຮົາບໍ່ມີຄວາມລະອາຍໃນຂ່າວປະເສີດ, ດ້ວຍວ່າຂ່າວປະເສີດນັ້ນ ຂອງພະຄຣິດນັ້ນເປັນລິດເດດຂອງພະເຈົ້າ ເພື່ອໃຫ້ທຸກຄົນທີ່ເຊື່ອໄດ້ຮັບຄວາມພົ້ນ, ພວກຢິວກ່ອນ ແລະ ພວກຕ່າງຊາດດ້ວຍ. ນັ້ນໝາຍຄວາມວ່າ ຖ້າເຮົາຢາກເປັນຄົນຊອບທຳ, ເຮົາຈະຕ້ອງຮຽນຮູ້ພະຄຳຂອງພະເຈົ້າ, ຮຽນຮູ້ຄວາມເຂົ້າໃຈ ແລະ ກໍດຳເນີນຊີວິດຕາມຢ່າງທີ່ຖືກຕ້ອງ, ເພາະວ່າພະຄຳຂອງພະເຈົ້ານັ້ນເປັນລິດອຳນາດຂອງພະເຈົ້າ, ເປັນລິດເດດທີ່ສາມາດເຮັດໃຫ້ເຮົາໄດ້ຮັບຄວາມພົ້ນຈາກຄວາມຜິດບາບໄດ້. ຕັ້ງແຕ່ຄົນຢິວ, ຄົນອິດສະຣາເອນ ແລະ ພວກເຮົາທີ່ເປັນຄົນຕ່າງຊາດນຳ. ການດຳເນີນຊີວິດດ້ວຍຄວາມຊອບທຳນັ້ນກໍໝາຍເຖິງການຕິດຕາມຄຳສັ່ງສອນຂອງພະເຈົ້າ. ພະຄຳຂອງພະເຈົ້ານັ້ນແຫຼະຈະນຳເຮົາໄປເຖິງຄວາມລອດພົ້ນຈາກຄວາມຜິດບາບ. ໃນໜັງສືມາລະໂກບົດທີ 16 ຂໍ້ 16 ກໍບອກວ່າ ຜູ້ທີ່ເຊື່ອ ແລະ ຮັບບັບຕິສະມາຈະໄດ້ພົ້ນ, ຜູ້ທີ່ບໍ່ເຊື່ອຈະຖືກໂທດ. ຜູ້ເຊື່ອ ແລະ ຮັບບັບຕິສະມານັ້ນຈະລອດພົ້ນ. ແຕ່ຖ້າໃຜກໍແລ້ວແຕ່ທີ່ຮັບບັບຕິສະມາແຕ່ບໍ່ມີຄວາມເຊື່ອ, ມັນກໍຈະຖືກໂທດຄືກັນ. ເພາະນັ້ນ ຖ້າເຮົາເປັນຄຣິສຕຽນ, ເຮົາຈະຕ້ອງມີຄວາມເຊື່ອທີ່ເຂັ້ມແຂງ ແລະ ຄວາມເຊື່ອນັ້ນຈະຕ້ອງປະກອບດ້ວຍການປະຕິບັດ, ບໍ່ແມ່ນຄວາມເຊື່ອຢ່າງດຽວ. ໃນໜັງສືພະທຳມາລະໂກບົດທີ 2 ພວກເຮົາກໍໄດ້ເຄີຍອ່ານເນາະ, ມາລະໂກບົດທີ 2 ຂໍ້ 24 ພວກເຮົາກໍຮູ້ວ່າຄວາມຊອບທຳນັ້ນມາໂດຍຄວາມເຊື່ອໂດຍການປະຕິບັດ. ຖ້າພວກເຮົາມີຄວາມເຊື່ອແຕ່ບໍ່ມີການປະຕິບັດ, ຄວາມເຊື່ອນັ້ນກໍຕາຍແລ້ວ, ບໍ່ມີປະໂຫຍດຫຍັງ. ເພາະສະນັ້ນ ຄຳວ່າຄວາມເຊື່ອທີ່ສົມບູນແບບຈະຕ້ອງມີການປະຕິບັດດ້ວຍ. ແລະ ໃນໜັງສືສຸພາສິດບົດທີ 21 ຂໍ້ 21 ກໍໄດ້ບອກວ່າ ຄົນສັດຊື່ ແລະ ມີໃຈເມດຕາ ຈະໄດ້ຊີວິດຍືນຍາວນານ, ລາວຈະໄດ້ຮັບຄວາມນັບຖື ແລະ ຄວາມເປັນທຳດ້ວຍ. ນັ້ນແຫຼະ ກໍຄືຄົນທີ່ມີຄວາມຊອບທຳ. ເພາະສະນັ້ນ ຊີວິດຂອງຄຣິສຕຽນຈະຕ້ອງດຳເນີນຕໍ່ໄປດ້ວຍຄວາມຊອບທຳ, ບໍ່ແມ່ນວ່າມີຄວາມເຊື່ອແລ້ວກໍຮັບບັບຕິສະມາແລ້ວກໍໝົດ, ບໍ່ຕ້ອງເຮັດອີ່ຫຍັງ, ເປັນຄົນຊອບທຳແລ້ວຕາຍກໍໄປສະຫວັນໂລດ. ບໍ່ແມ່ນເດ້ພີ່ນ້ອງ, ເຮົາຈຳເປັນຈະຕ້ອງດຳເນີນຊີວິດຕໍ່ໄປດ້ວຍຄວາມຊອບທຳ. ແລະ ໃນໂອກາດໜ້າ ພວກເຮົາຈະມາເວົ້າເຖິງເລື່ອງການນັບຖືພະເຈົ້າຢ່າງຖືກຕ້ອງ. ຂໍໃຫ້ພີ່ນ້ອງໄດ້ຕິດຕາມຕໍ່ໄປ. ຂໍພະເຈົ້າຊົງອວຍພອນ. ຂອບໃຈຫຼາຍໆ.